ສິນກ່ອນໆນັ້ນເວົ້າເຖິງອີ່ຫຍັງພາເຮົາມາເກີດ ຈື່ໄດ້ຢູ່ບໍ່? ຕົນຍາດໂຍມເວົ້າ ເຫັນບໍ່? ອາດຕະມາວ່າລະນາ ອະວິດຊາ ຄວາມບໍ່ຮູ້ ຈື່ໄດ້ ອະວິດຊາ ຄວາມບໍ່ຮູ້ພາເຮົາມາເກີດ. ມື້ນີ້ຊິເວົ້າ ອີ່ຫຍັງພາໃຫ້ເຮົາເປັນທຸກ ບາດນີ້ ອີ່ຫຍັງພາໃຫ້ເຮົາເປັນທຸກ? ນີ້ ໂຕນີ້ກໍສຳຄັນໃນພວກພໍ່ພວກແມ່ເຮົາ ໃນບົດອັນນັ້ນ ໃນບົດສູດມົນແປແຕ່ເຊົ້າເຮົາ ຊາຕິປິທຸກຂາ ຊະລາປິທຸກຂາ ມະລະນຳປິທຸກຂັງ ໄລ່ໄປແລ້ວກໍມີ ສັງຄິດເຕນະ ປັນຈຸປາທານະຂັນທາທຸກຂາ ວ່າໂດຍຫຍໍ້ ອຸປາທານຂັນທັງຫ້າເປັນຕົວທຸກ ນີ້ ຄວາມຍຶດໝັ້ນຖືໝັ້ນໃນຂັນຫ້າເປັນຕົວທຸກ ນີ້ ແລະ ອີ່ຫຍັງມັນພາໃຫ້ເຮົາຍຶດໝັ້ນຖືໝັ້ນ? ຕົ້ນເຫດມັນຫັ້ນນະ ນີ້ພວກພໍ່ພວກແມ່ເຮົາຢາກເວົ້າໂຕນີ້ນະ ອີ່ຫຍັງມັນພາໃຫ້ເຮົາຢາກຍຶດໝັ້ນຖືໝັ້ນ? ນີ້ ໃນຫຼັກການປະພຶດປະຕິບັດ ເຮົາຊິໄດ້ເຂົ້າໃຈກົນໄກຊີວິດເຮົາຕື່ມ ນີ້ ໃນປະຕິດຈະສະມຸບບາດສູດ ເພິ່ນຈະກ່າວໄວ້ ເພິ່ນຈະກ່າວໄວ້ວ່າ ຜັດສະປັດຈະຍາ ເວທະນາ ເວທະນາປັດຈະຍາ ຕັນຫາ ຕັນຫາປັດຈະຍາ ອຸປາທາ ນີ້ ອັນນີ້ລັດເອົາເດ້ນີ້ ລັດເອົາ ລັດເອົາສ່ວນທີ່ມັນໃກ້ໆກັບການດຳລົງຊີວິດເຮົາ. ຜັດສະປັດຈະຍາ ເວທະນາ ແປເປັນບ້ານເຮົາວ່າ ຍ້ອນຜັດສະເປັນເຫດເປັນປັດໄຈ ຈຶ່ງກໍ່ໃຫ້ເກີດເວທະນາ. ນີ້ ເອົາຄຳສັ້ນໆ ຈື່ຄຳສັ້ນໆນີ້ໄວ້ກ່ອນ ເພື່ອຈະສ້າງຄວາມເຂົ້າໃຈ. ຍ້ອນຜັດສະເປັນປັດໄຈ ຈຶ່ງກໍ່ໃຫ້ເກີດເວທະນາ. ຜັດສະຄືພິສັງ ພວກພໍ່ພວກແມ່ເຮົາ? ນີ້ ພາສາວິທະຍາສາດກໍອີກແນວໜຶ່ງ, ພາສາທາງທຳເຮົາກໍແນວໜຶ່ງ. ເຮົາຈະຮູ້ກັນໂດຍຄວາມໝາຍທົ່ວໆໄປວ່າ ຜັດສະ ຜັດສະຄືການກະທົບ ນີ້ໄດ໋. ແຕ່ສິ່ງທີ່ຈະເອີ້ນວ່າຜັດສະໃນພຸດທະສາສະໜາສາຍເຖລະວາດເຮົາໄດ້ນະ ຕ້ອງປະກອບດ້ວຍສາມອັນເດີ. ຈື່ນຳກັນໄດ໋ນີ້ໄດ໋. ຈັກຊິຈື່ໄດ້ຫຼືບໍ່ເນາະ, ແຕ່ວ່າເອົາ ຟັງໄປ ຄິດພິຈາລະນາໄປນຳ. ສິ່ງທີ່ຈະເອີ້ນວ່າຜັດສະໄດ້ນະ ຕ້ອງປະກອບດ້ວຍສາມອັນ. ໜຶ່ງ ອາຍະຕະນະພາຍໃນ. ອີກແລ້ວເນາະ ສັບຍາກອີກແລ້ວ. ອາຍະຕະນະອີ່ຫຍັງເນາະ ບໍ່ຊິວ່າອີກ. ອາຍະຕະນະພາຍໃນ, ອາຍະຕະນະພາຍນອກ ແລ້ວກະວິນຍານ. ຟັງດີໆເດ້. ວິນຍານບໍ່ແມ່ນຍ່າງຍົງໆເດ້, ບໍ່ແມ່ນທີ່ເປັນຜີທີ່ເຮົາເຂົ້າໃຈຫັ້ນເດ້. ນີ້ ຢ່າງເອົາ ຜັດສະທາງຕາ ເພິ່ນເອີ້ນຈັກຂຸສຳຜັດຫັ້ນນະ ມັນຕ້ອງມີອາຍະຕະນະພາຍໃນ ຄືຫຍັງພວກແມ່ຍ່າເຮົາ? ອາຍະຕະນະພາຍໃນ ຕາ ແມ່ນບໍ່? ນີ້ ແມ່ນບໍ່? ແມ່ນບໍ່? ອາຍະຕະນະພາຍນອກຄືອີ່ຫຍັງ ທີ່ມັນຄູ່ກັບຕານີ້? ຕາມັນຊິແນມເຫັນຫຍັງ ພວກພໍ່ພວກແມ່? ຕາມັນຊິແນມເຫັນຮູບ. ໄອ້ຮູບນັ້ນນະເປັນອາຍະຕະນະພາຍນອກ. ເອີ ສອງອັນນີ້ຍັງບໍ່ພໍເດ້. ຕ້ອງມີຈັກຂຸວິນຍານເດ້ ມັນຊິມີ. ຄຳວ່າຈັກຂຸວິນຍານກໍຄືຄວາມຮູ້ທາງຕາ ຮູ້ແຈ້ງທາງຕາ. ຢ່າງເຊັ່ນ ເອົາ ເຮົາເຫັນລູກເຮົາຊະ ຕານີ້ນະ ແນມປຶບໄປ ກະຮູບຂອງລູກເຮົານັ້ນລະປາກົດຂຶ້ນ ນັ້ນລະ ເກີດຂຶ້ນປຶບ ຈັກຂຸວິນຍານ ຄືຄວາມຮູ້ແຈ້ງທາງຕາ ມັນກໍຈະປະມວນຜົນອອກມາທັນທີວ່າ ໂອ້ ລູກເຮົາຊື່ນັ້ນ ຜູ້ຍິງຜູ້ຊາຍ ອາຍຸຈັກປີ ເກີດປີໃດ ຄັກແນ່ບໍ່ໄດ້ ປະມວນອອກມາ. ສາມອັນນີ້ນະ ເພິ່ນຈຶ່ງເອີ້ນວ່າຜັດສະ. ພວກພໍ່ພວກແມ່ເຮົາໄດ້ຟັງດີໆເດ້ນີ້. ສາມອັນນີ້ບວກກັນ ອາຍະຕະນະພາຍໃນ ອາຍະຕະນະພາຍນອກ ບວກກັບວິນຍານທີ່ເປັນຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ມະໂນວິນຍານ. ນີ້ ນັ້ນນະ ຈັກຂຸ ຈັກຂຸບວກກັບຮູບ ບວກກັບຈັກຂຸວິນຍານ ເປັນຜັດສະ. ຫູນີ້ ໂສຕະ ຫູນີ້ ຫູເຮົານີ້ ໂສຕະ ບວກກັບສັດທະ ສັດທະຄືສຽງນະ ເປັນໂສຕະວິນຍານ ກັບໂສຕະວິນຍານກໍເປັນຜັດສະ. ອ້າວ ຢ່າງຫູເຮົານີ້ນະ ຫູເຮົາໄດ້ຍິນສຽງແມ່ນບໍ່? ສຽງຫຍັງ? ສຽງເພງທີ່ເຮົາຮັກ ຫຼືວ່າສຽງຜົວສຽງເມຍກໍໄດ້ ມັນຈະເກີດໂສຕະວິນຍານ ຮູ້ແຈ້ງທາງຫູ. ນີ້ ພວກພໍ່ພວກແມ່ເຮົາເດ້ ໃນຫຼັກການພຸດທະສາສະໜານີ້ນະ ຖ້າເຮົາພິຈາລະນາແທ້ໆນີ້ ຖາມພວກພໍ່ພວກແມ່ເຮົາ ອີ່ຫຍັງເຫັນນະ? ອີ່ຫຍັງເຫັນ? ອີ່ຫຍັງແນມເຫັນ? ອັນນີ້ຖາມແບບຫຼິ້ນໆກັນໄດ໋ ເພື່ອເຮົາຈະໄດ້ພິຈາລະນາທຳໄດ໋. ອີ່ຫຍັງເຫັນ ເຮົາວ່າ ເອົ້າ ຕາແມ່ນບໍ່? ເຮົາຊິວ່າຕາແມ່ນບໍ່? ຕາເຫັນ. ອີ່ຫຍັງໄດ້ຍິນ? ຫູໄດ້ຍິນ. ເຮົາຈະມັກໄດ້ຍິນກັນແນວນີ້ແມ່ນບໍ່? ເຮົາມັກໄດ້ຍິນກັນຈັ່ງຊີ້. ແຕ່ໃນທາງປະພຶດປະຕິບັດນະ ພວກພໍ່ພວກແມ່ເຮົາ ຖ້າເຮົາສັງເກດດີໆໄດ໋ ຕົວການທີ່ເຫັນ ຕົວການທີ່ໄດ້ຍິນ ໄອ້ຜູ້ໃດ ໄອ້ໃຈຜູ້ໃດ ໃຈຜູ້ໃດ ໄອ້ຕານະເປັນພຽງທາງຜ່ານ ເພິ່ນເອີ້ນແດນຕໍ່. ອາຍະຕະນະນະໝາຍເຖິງແດນຕໍ່ ແດນເຊື່ອມນະ ເປັນແດນເຊື່ອມກັນ ເປັນຂອງເຊື່ອມກັນລະຫວ່າງນອກກັບໃນ. ຕົວເຫັນ ຕົວໄດ້ຍິນຈິງໆນະຄືໃຈ. ມີພໍ່ຕູ້ອັນໜຶ່ງ ເພິ່ນມັກມາປະຕິບັດທຳຕອນຢູ່ນະຄອນຫຼວງ ອັນນີ້ເລົ່າໃຫ້ຟັງ. ເພິ່ນນັ້ນເປັນໂລກຂີ້ຫິດ ຜູ້ເຖົ້າດອກ ມັນລັກສະນະຂີ້ກາກນະ ຢູ່ໃນຫົວເຂົ່າ ເປັນມາເຫິງແລ້ວບໍ່ເຊົາ. ເພິ່ນລົງມາປະຕິບັດທຳນຳ ເອ ຊິເຮັດຈັ່ງໃດນໍ ໃຫ້ຜູ້ເຖົ້າໄດ້ ພໍໄດ້ເຂົ້າໃຈຄວາມຄັນນີ້ລະ ວ່າ ໂອ້ຍ ຫົວເຂົ່ານີ້ຄັນແຮງວ່າ. ເພິ່ນກໍມາໃກ້ໆແລ້ວ ມາ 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 ດຽວຍາຄູຊິເກົາໃຫ້ວ່າ. ລາວຕາຍແລ້ວດຽວນີ້ ຢູ່ຫົວຫ້າເທົ່ານັ້ນ ມາໃກ້ໆ ບໍ່ເກົາເດ້ຫົວເຂົ່າລາວນະ ມາເກົາຢູ່ຫົວໃຈນີ້. ມາ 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 ເຊົາແລ້ວບໍ່ ເຊົາແລ້ວບໍ່? ພະຍາຍາມຢາກສື່ສານໃຫ້ລາວຟັງ ລາວກໍຫົວແລ້ວ ປະຕູ ໂອ້ຍ ຍາຄູກໍເກີນແມ່ນຕົວະຂະນ້ອຍເນາະ ເພິ່ນກໍ ແລ້ວກໍເລົ່າໃຫ້ລາວຟັງ ໄອ້ຕົວຄັນຈິງໆນີ້ ມັນບໍ່ແມ່ນຫົວເຂົ່າໃດ໋ ປະຕູໃດ໋ ປະຕູນະ ບໍ່ແມ່ນຫົວເຂົ່າໃດ໋ ໄອ້ຕົວຄັນຈິງໆ ພຸ້ນ ມັນຢູ່ໃຈພຸ້ນວ່າ ອັນນະ. ນີ້ລະ ໂອ້ ລາວອັນນັ້ນ ບາດນີ້ລາວ ພໍລາວເລີ່ມເຂົ້າໃຈ ລາວຈຶ່ງນັ່ງໄດ້ ນັ່ງສະມາທິແດ່ ຫຍັງແດ່ໄດ້ ປະຕູນະ ລາວເປັນທະຫານເກົ່າ. ຊີວິດເຮົາຄືກັນ ພວກພໍ່ພວກແມ່ ທີ່ອາດຕະມາຢາກຍົກຕົວນີ້ມາເລົ່າໃຫ້ເຮົາຟັງນະ ຕົວການທີ່ໄດ້ຍິນ ຕົວການທີ່ເຫັນນະ ຕົວການທີ່ແຊບທີ່ນົວນະ ໄອ້ແຊບນີ້ບໍ່ແມ່ນຢູ່ໃນປາຍລີ້ນໃດ໋ ພວກພໍ່ພວກແມ່ເຮົາ ມັນຢູ່ໃຈພຸ້ນ. ແຕ່ວ່າຊິວຫານີ້ເປັນອາຍະຕະນະ ເປັນອາຍະຕະນະ ເປັນແດນຕໍ່ ເຫັນບໍ່? ເປັນຫຍັງຄົນເຮົາຈຶ່ງແຊບບໍ່ຄືກັນ ເຄັມບໍ່ຄືກັນ? ພວກເຮົາສັງເກດບໍ່? ງາມບໍ່ຄືກັນ ໄອ້ຍ້ອນໃຈນະມັນບໍ່ຄືກັນ ສ້າງກຳມາບໍ່ຄືກັນ ນີ້ ເຫັນບໍ່? ນີ້ ໄອ້ທີ່ເອີ້ນວ່າຜັດສະນີ້ ຕ້ອງປະກອບດ້ວຍອາຍະຕະນະພາຍໃນ ອາຍະຕະນະພາຍນອກ ແລ້ວກະວິນຍານ ລວມກັນເປັນຜັດສະ. ພະພຸດທະເຈົ້າເພິ່ນເວົ້າ ຜັດສະປັດຈະຍາເວທະນາ ຈື່ໄດ້ ຕົວນີ້ໄດ້ ໂຕສຳຄັນນີ້ນະ. ຍ້ອນຜັດສະເປັນເຫດເປັນປັດໄຈ ຈຶ່ງກໍ່ໃຫ້ເກີດເວທະນາ. ເວທະນາຄືຜີສັງ ບາດນີ້ ໃຫ້ໂຕມັນສຳຄັນນີ້ນະ. ເວທະນານະ ສ່ວນຫຼາຍນະ ເຮົາມັກໄດ້ຍິນແຕ່ເພິ່ນແປວ່າ ສະເຫວີຍອາລົມ ແມ່ນບໍ່? ພາສາອັງກິດນະ ມັນແປຍັງເຂົ້າໃຈງ່າຍກວ່າ ມັນໃຊ້ຄຳວ່າ feeling. ເວທະນາໃນທາງປະພຶດປະຕິບັດທີ່ຈະສັງເກດເຫັນໄດ້ງ່າຍກໍຄືຄວາມຮູ້ສຶກເດີ ພວກພໍ່ພວກແມ່ເຮົາ. ຄວາມຮູ້ສຶກຂອງຄົນນີ້ນະ ມັນຈະມີຢູ່ສາມອັນໃຫຍ່ໆ. ໜຶ່ງ ຮູ້ສຶກສຸກ ສຸຂະເວທະນານະ. ສອງ ທຸກຂະເວທະນາ ຮູ້ສຶກທຸກ. ສາມ ຮູ້ສຶກບໍ່ສຸກບໍ່ທຸກ ຫຼືເພິ່ນມັກເອີ້ນວ່າເສີຍໆ. ໃນບົດກຸສະລາມັນຈະມີດອກ ອະທຸກຂະມະສຸຂາຍະ ບໍ່ທຸກບໍ່ສຸກ ຈັກມັນເປັນແນວໃດ ກໍເລີຍເສີຍໆ ປະມານນີ້ຫັ້ນນະ. ແຕ່ວ່າໃນບົດກຸສະລາເພິ່ນຈະວ່າ ອະຍັງກຸສະລາທຳມາ ອະກຸສະລາທຳມາ ອັບພະຍາກະຕາທຳມາ ສຸຂາຍະເວທະນາຍະ ທຸກຂາຍະ ເວທະນາຍະ ອະທຸກຂະມະສຸຂາຍະ ເທົ່ານີ້ ບໍ່ສຸກບໍ່ທຸກ ຄວາມຮູ້ສຶກເຮົານະ ນີ້ ພວກພໍ່ພວກແມ່ເຮົາ ພໍເກີດຜັດສະປຶບ ກໍ່ໃຫ້ເກີດເວທະນາ ຕາເຫັນຮູບ ນີ້ ຫູໄດ້ຍິນສຽງ ໄອ້ທີ່ເວົ້ານີ້ເວົ້າຕາມສຳນວນໜັງສືເດ້ ແຕ່ວ່າຕົວໄດ້ເຫັນຮູບໄດ້ຍິນສຽງຈິງໆ ຄືໃຈພຸ້ນໃດ໋ ພວກພໍ່ພວກແມ່ເຮົາ ເວົ້າຕາມສຳນວນເດ້ ເພາະວ່າມັນຜ່ານເຂົ້າມາທາງຕາ ຜ່ານເຂົ້າມາທາງຫູ ໃຈຜູ້ເປັນຜູ້ຮັບຮູ້ ເພິ່ນເອີ້ນຈັກຂຸວິນຍານ ໂສຕະວິນຍານ ຊິວຫາວິນຍານ ກາຍະວິນຍານ ມະໂນວິນຍານ ຄານະວິນຍານນັ້ນນະ ນີ້ ວິນຍານ ວິນຍານ ໄອ້ຕົວນັ້ນລະເປັນຕົວທີ່ໃຈມັນໄປຮັບຮູ້. ອີ່ຫຍັງແຊບ? ບໍ່ແມ່ນລີ້ນເດ້ ບໍ່ແມ່ນລີ້ນເດ້ ໄອ້ຕົວໃຈພຸ້ນ ນີ້ ພໍເກີດຜັດສະແລ້ວກໍເກີດເວທະນາ ນີ້ ຫັ້ນນະ ເວທະນາສຸກທຸກ ຫຼືບໍ່ສຸກບໍ່ທຸກ ນີ້ ເມື່ອເກີດເວທະນາແລ້ວກໍເກີດຕັນຫາ ຄວາມຢາກ ແຕ່ວ່າມັນເປັນເກີດຂຶ້ນໄວໆ ພວກພໍ່ພວກແມ່ເຮົາ ນີ້ ຍາມໃດທີ່ເກີດຜັດສະແລ້ວ ເຮົາບໍ່ມີສະຕິ ເວທະນາກໍຈະເກີດ ນີ້ ລູກຫຼານຈົວເນນເຮົານີ້ ບໍ່ເວົ້າໄກ ບໍ່ເວົ້າໄກກໍໄດ້ ຈົວນ້ອຍເຮົາ ເຫັນແມ່ອອກໃສ່ປັດໄຈຫຼາຍໆແດ່ ໃນເວລາໄປບິນທະບາດ ຈົວນ້ອຍເຮົາ ແຍ່ງກັນຂຶ້ນໜ້າກໍມີ ນີ້ ນັ້ນລະເກີດຈາກຂະບວນການນີ້ລະ ຜັດສະ ເວທະນາ ຕັນຫາ ຕາເຫັນປຶບ ເກີດສຸຂະເວທະນາ ດີໃຈຢາກໄດ້ ເຫັນບໍ່? ຢາກໄດ້ ພວກພໍ່ພວກແມ່ເຮົາຄືກັນ ຢູ່ເຮືອນຢູ່ຊານເຮົາພະຍາຍາມ ໄດ້ຍິນສຽງເຂົາດ່າຈັ່ງຊີ້ ນີ້ ໂສຕະວິນຍານ ຮູ້ແຈ້ງໃນຄຳດ່າ ເກີດເວທະນາຂຶ້ນມາເດ້ ຢາກຮ້າຍ ທຸກຂະເວທະນາ ເກີດຕັນຫາຂຶ້ນມາ ວິພາວະຕັນຫາ ໂອ້ຍ ກູຢາກເຕະປາກມັນເດ້ ອີນີ້ມັນເວົ້າເກັ່ງແທ້ ກູຢາກກຳປັ້ນໃສ່ຫົວມັນເດ້ ບັກນີ້ ກໍເປັນຕາຊັງແທ້ ວິພາວະຕັນຫາຂຶ້ນ ໄອ້ໂຕນີ້ແຫຼະມັນພາໃຫ້ເຮົາທຸກ ພາໃຫ້ເຮົາທຸກ ພາໃຫ້ເຮົາຫງຸດຫງິດ ພາໃຫ້ເຮົາອຸກອັ່ງສັງຂະຍາໃນແຕ່ລະມື້ແຕ່ລະເວັນ ຂອງພໍ່ຂອງແມ່ເຮົາເດ້ ນີ້ ໃນເຮືອນໃນຊານເຮົາ ຕາເຫັນຮູບ ເກີດຈັກຂຸວິນຍານ ຮູ້ແຈ້ງທາງຕາ ນີ້ ຮູ້ແຈ້ງທາງຕາ ຖ້າບໍ່ມີສະຕິສຳປະຊັນຍະ ກໍຈະເກີດຄວາມພໍໃຈຫຼືບໍ່ພໍໃຈເກີດຂຶ້ນມາ. ຄວາມພໍໃຈກໍສຸຂະເວທະນາ, ຄວາມບໍ່ພໍໃຈກໍທຸກຂະເວທະນາ. ນີ້ ແມ່ນແຕ່ເຮົານັ່ງສະມາທິຄືກັນ, ມື້ໃດນັ່ງສະຫງົບລະດີໃຈ. ອັນນີ້ກໍບໍ່ຕິເພິ່ນຕິໂຕ. ມື້ໃດນັ່ງ ຈິດໃຈມັນສະຫງົບ ບໍ່ຟຸ້ງສ້ານ ດີໃຈ. ນີ້ ມື້ໃດນັ່ງມັນບໍ່ສະຫງົບນີ້ກໍ ວ້າຍ ມື້ນີ້ເປັນປີສັງວະ. ກໍມີຄືກັນໃດ໋, ບໍ່ແມ່ນແຕ່ພວກພໍ່ພວກແມ່ ພວກອາດຕະມາຄືກັນ. ສະໄໝຢູ່ວັດປ່າ ບາງມື້ມັນຫງຸດຫງິດ ຍ່າງອ້ອມວັດເຫາະ ຍ່າງໄປຍ່າງມາ ຫງຸດຫງິດລຳຄານ ກວ່າຈະຮູ້ເມື່ອໄດ້ນະ ໂອ້ຍ ບາງມື້ຈົນຄ່ຳ ບາງເທື່ອຈົນຄ່ຳ. ສະໄໝຢູ່ວັດປ່າ ບາງມື້ຈົນຄ່ຳ ໂອ້ ມັນເປັນອັນນີ້ ນີ້ ໄປຮູ້ເຫັນເຂົ້າໃຈຕົວນີ້ຫຼາຍໆ ຢູ່ໃນຊ່ວງອັນນັ້ນ ໃນຊ່ວງທີ່ເພິ່ນໃຫ້ໄປນັ່ງ ເພິ່ນໃຫ້ໄປນັ່ງຢູ່ໃນໂລງ ອັນນີ້ເລົ່າສູ່ຟັງ. ເອົາຕົວນີ້ລະຂຶ້ນມາພິຈາລະນາ ກໍບໍ່ແມ່ນນັ່ງຢູ່ໃນກະໂຕໂລງນະ ນັ່ງຢູ່ນອກໂລງ ແຕ່ວ່າໂລງຄົນຕາຍຢູ່ທາງໃນຫັ້ນນະ ນັ່ງເບິ່ງໂລງຄົນນະ ເວົ້າງ່າຍໆ ນັ່ງຢູ່ກາງປ່າພຸ້ນເດ້ ບໍ່ແມ່ນວ່ານັ່ງໃນວັດເດ້. ນັ່ງເດິກໄປເດິກໄປ ປະມານ 10 ໂມງ 11 ໂມງ ເຮົາກໍບໍ່ຮູ້ຄືກັນວ່າໂລງນະມັນມີຜີສັງ ແຕ່ວ່າໃຈນະມັນສ້າງຈິນຕະນາການໄວ້ ຄືຊິມີຜີ ມັນເປັນສັງຂານປຸງແຕ່ງ. ຈົວສະຫຼາມຄືຊິເຂົ້າໃຈດີຢູ່ດອກ ໂຕນີ້ ລາວໄປຫາຝຶກມາ ນີ້ ໄອ້ໂລງນະມັນໄດ້ຍິນດີໆ ດັງກຸກກັກ ກຸກກັກ ອ້າວ ອີຫຍັງວະບາດນີ້ ອັນນະ ພໍເທົ່ານັ້ນແຫຼະ ໂອ້ຍ ອີຫຍັງກໍລຸມເຂົ້າມາ ໂຕສັ່ນເບິດ. ກັນນີ້ຍາມໜາວໆແບບນີ້ແຫຼະ ໄປປະຕິບັດທຳຕອນນັ້ນ ເຫື່ອກໍອອກ ບາດນີ້ຕາຍ ຊິເປີດມຸ້ງກົດໜີນີ້ກໍ ໂອ້ຍ ເນາະ ເຮັດແນວໃດດີເນາະວະ. ນັ່ງສັ່ນຢູ່ຫັ້ນແຫຼະ ມືບໍ່ໄດ້ນັ່ງອັນນັ້ນໄດ໋ ພວກພໍ່ພວກແມ່ ບໍ່ໄດ້ແມ່ນວ່າຊິນັ່ງທຳທ່າເກັກຄັກໆເດ້ ເອົາມືກຳກັນໄວ້ ບໍ່ແມ່ນຊິມືຂວາທັບມືຊ້າຍ ໂອ້ຍ ນັ່ງເຂົ້າທ່າເກັກ ອັນນະ ສຽງມັນດັງຄຶກຄັກຄຶກຄັກ ໂລງກໍຄືວ່າຕິ່ງອີ່ຫຼີ ເພາະວ່າເພິ່ນໃຫ້ໄຕ້ທຽນເດ້ ຢູ່ກາງ ກໍຄືວ່າຕິ່ງອີ່ຫຼີ ໄອ້ໂລງນັ້ນກະ ບໍ່ຈັກແນວເຮັດແນວໃດບາດນີ້. ໂອ້ຍເນາະ ເຮັດແນວໃດ ລຸກກໍບໍ່ໄດ້ ໄປບໍ່ເປັນ ກໍຄິດເຫັນຫຼັກປະຕິດຈະສະມຸບາດນີ້ແຫຼະ ຫູໄດ້ຍິນສຽງນີ້ແຫຼະ ນີ້ ຫູໄດ້ຍິນສຽງເກີດໂສຕະວິນຍານ ເຮົາບໍ່ມີສະຕິ ເຮົາປຸງແຕ່ງໄປ ເກີດເວທະນາທຸກ ເກີດເວທະນາ ເກີດຕັນຫາ ຢາກໜີ ຢາກລຸກ ຢາກໄປ ຄິດກັບໄປກັບມາຢູ່ຈັ່ງຊີ້ແຫຼະ ອັນນະ ມັນແລ່ນໄປເອງຂອງມັນໄດ໋ ເວລາເຮົາຢ້ານແຮງໆນະ ມັນແລ່ນໄປເອງຂອງມັນ ສະຕິປັນຍາແລ່ນໄປ. ພໍເຂົ້າໃຈພິຈາລະນາຕົວນີ້ໄດ້ປະມານ 30 ກວ່ານາທີ ຮ່າງກາຍຄ່ອຍເຢັນລົງມາ ນັ່ງບໍ່ສັ່ນບາດນີ້ ນັ່ງບໍ່ສັ່ນ ນັ່ງບໍ່ສັ່ນແລ້ວກໍອອກມາ ອອກມາຍ່າງຈົງກົມໄດ້. ໂອ້ ມັນໄວເດ້ ພວກພໍ່ພວກແມ່ເຮົາ ຜັດສະ ເວທະນາ ຕັນຫາ ອຸປາທານ ນີ້ ຄວາມຍຶດໝັ້ນຖືໝັ້ນ ໄປຄິດວ່າເປັນຜີ ໄປຄິດວ່າມີແນວມາຫຼອກ ນີ້ ເຮົາກໍບໍ່ຮູ້ດອກວ່າມັນມີຫຍັງຫັ້ນນະ ແຕ່ວ່າໃຈເຮົານະ ນີ້ ໃຈມັນເຂົ້າໄປຮັບຮູ້ເດ້ ອຸປາທານຍຶດໝັ້ນຖືໝັ້ນ ລຸກມາຍ່າງຈົງກົມໄດ້. ໃນຊີວິດເຮົາກໍຄືກັນ ຂອງຕົນຍາດໂຍມເຮົາ ຍາມໃດທີ່ເຮົາບໍ່ມີສະຕິ ເວລາເກີດຜັດສະນະ ເວທະນາຕາມມາ ນີ້ ສະຕິຍັງບໍ່ດີຢູ່ ເກີດເວທະນາຍັງບໍ່ມີສະຕິຢູ່ ຮູ້ສຶກສຸກ ຮູ້ສຶກທຸກ ຮູ້ສຶກເຊີຍໆ ນີ້ຍັງບໍ່ມີສະຕິຢູ່ ອຸປາທານຕາມມາ ໄດ໋ ຄວາມຍຶດໝັ້ນຖືໝັ້ນຕາມມາ ຍັງບໍ່ມີສະຕິຢູ່ ໄປເກີດຫຍັງຕໍ່? ພົບ ຄວາມມີຄວາມເປັນ ຍຶດໝັ້ນຖືໝັ້ນຂຶ້ນມາຫຼາຍກວ່າເກົ່າ. ຖ້າຍັງບໍ່ມີສະຕິຕໍ່ອີກ ກໍເກີດຊາດ ຄວາມເກີດຂຶ້ນແຫ່ງທາດແຫ່ງຂັນ ຖ້າຍັງບໍ່ມີສະຕິຕໍ່ອີກ ຊະລາມະລະນະ ທຸກຂະໂທມະນັດ. ນີ້ ອັນນີ້ລະເວລານັ່ງສະມາທິ ນີ້ກ່ຽວມາສູ່ຫຼັກການປະຕິບັດເຮົາ. ອີ່ຫຍັງຊິເກີດຂຶ້ນຈັ່ງໃດກໍໃຫ້ມີສະຕິ. ຊິຫງຸດຫງິດ ນັ່ງສະມາທິມັນບໍ່ສະຫງົບ ກໍມີສະຕິຮູ້ເທົ່າທັນມັນ. ຊິສະຫງົບກໍຮູ້ເທົ່າທັນມັນ. ຮູ້ແລ້ວກໍວາງລົງ. ທີ່ອາດຕະມາມັກເວົ້າຢູ່ຕະຫຼອດວ່າ ໃນຊານສີ່ນະ ຍ້ອນລະສຸກລະທຸກ. ນີ້ ລະສຸກລະທຸກ. ຈິດເປັນເອກະຄະຕາ ຈິດເປັນໜຶ່ງດຽວນັ້ນນະ ມີອຸເບກຂາຢູ່. ນີ້ ມີສະຕິທີ່ບໍລິສຸດ ມີອຸເບກຂາຢູ່. ໄອ້ໂຕນັ້ນລະ ພວກພໍ່ພວກແມ່ເຮົາ ໂຕທີ່ໄປກຳຈັດທຸກແທ້ໆ ນີ້ ໄອ້ທີ່ຖ້າເຮົາທຸກແຕ່ລະມື້ແຕ່ລະເວັນນີ້ ບໍ່ໄດ້ມີໄປສັງໃດ. ໄອ້ໂຕນີ້ລະ ເວລາເກີດຜັດສະ ເຮົາບໍ່ມີສະຕິ ບໍ່ມີສະຕິກໍເຮັດໃຫ້ເກີດເວທະນາ ຮູ້ສຶກສຸກໃຈ ຮູ້ສຶກທຸກໃຈ ຮູ້ສຶກຊື່ໆ ເສີຍໆ. ໄອ້ເສີຍໆນັ້ນເປັນຕົ້ນເຫດຂອງໂມຫະໄດ໋. ຖ້າເສີຍໆ ມີສະຕິແລ້ວບໍ່ເປັນຫຍັງ. ນີ້ ເກີດເວທະນາແລ້ວກໍຍັງບໍ່ມີສະຕິຢູ່ ອຸປາທານກໍຈະຕາມມາ ຍຶດໝັ້ນຖືໝັ້ນ ອັນນີ້ເປັນຂອງຂ້ອຍ ອັນນີ້ເປັນຂອງເຈົ້າ ອັນນັ້ນເປັນຂອງເຂົາ ສາລະພັດຢ່າງ. ນີ້ ຖ້າຍັງບໍ່ມີສະຕິອີກຫັ້ນນະ ມັນກໍວົງຈອນນີ້ກໍເກີດຕໍ່ເດ້ ພວກພໍ່ພວກແມ່ເຮົາ ເກີດຕໍ່ໄປຈົນຮອດທຸກ. ແຕ່ຖ້າມີສະຕິປຶບ ເລີ່ມແລ້ວບາດນີ້ ເລີ່ມຕັດ ເລີ່ມຕັດ ຕັດກະແສທີ່ຊິເຮັດໃຫ້ເຮົາທຸກນະ ຕັດ ກໍຈະຕັດໄດ້. ໃນການປະພຶດປະຕິບັດທຳ ເພິ່ນກໍຢາກໃຫ້ເຮັດແນວນີ້ແຫຼະ ພວກພໍ່ພວກແມ່ເຮົາ ເພິ່ນຢາກໃຫ້ເຮັດແນວນີ້ແຫຼະ ມີສະຕິ. ຢ່າງເຮົານັ່ງນີ້ ຢ່າຄິດວ່າບໍ່ເກີດຜັດສະໄດ໋. ຜັດສະທີ່ເຫັນໄດ້ງ່າຍທີ່ສຸດໃນຂະນະເຮົາຈະເລີນສະມາທິ ຄືມະໂນວິນຍານ. ຢ່າງໃຈນີ້ ຈິດນັ້ນນະ ມະໂນນະ ມະໂນກໍຄືຈິດນັ້ນນະ ຄືໃຈ. ໃຈກັບອີ່ຫຍັງ? ນີ້ ໃຈນີ້ເອີ້ນວ່າອາຍະຕະນະພາຍໃນ. ຟັງເດ້ ມະໂນນະ ຄືອາຍະຕະນະພາຍໃນ. ອີ່ຫຍັງຄູ່ກັບໃຈ? ທຳມາລົມ. ທຳມາລົມຄືອີ່ຫຍັງ? ສິ່ງທີ່ໃຈມັນຄິດຫາ ອອກຕົນຍາດໂຍມເຮົາ ຄິດເຖິງອະດີດ ຄິດເຖິງອະນາຄົດ ຄິດເຫັນເຮືອນ ຄິດເຫັນຊານ ໃຈຄິດຫາ. ໃຈກັບທຳມາລົມນະ ເກີດມະໂນວິນຍານ. ບາງເທື່ອມັນກໍຮູ້ແຈ້ງ ປຸງແຕ່ງອອກມາ ຈິນຕະນາການໄປຮ້ອຍແປດພັນປະການ. ໄອ້ໂຕນັ້ນແຫຼະ ໄອ້ໂຕນັ້ນແຫຼະ ມັນເປັນຜັດສະໃນຂະນະທີ່ເຮົານັ່ງ ເຮົາເອີ້ນວ່າຟຸ້ງຊ່ານ. ຄວາມຟຸ້ງຊ່ານນັ້ນນະ ເກີດຂຶ້ນຈາກກົນໄກທີ່ມະໂນສຳຜັດນະ ມະໂນສຳຜັດ. ເຮົາບໍ່ມີສະຕິ ເກີດເວທະນາ. ຖ້າຄິດເລື່ອງທີ່ມັນຖືກເອິກຖືກໃຈ ເພິ່ນກໍນັ່ງຍິ້ມຢູ່ຜູ້ດຽວ. ແຕ່ຄິດທີ່ບໍ່ຖືກໃຈກໍ ໂອ້ຍ ອຸງອັງສັງຂະຍາ. ນີ້ ໃຫ້ນັ່ງສະມາທິນະ ຢ່າໄປຄິດວ່າບໍ່ມີຜັດສະ ບໍ່ມີເວທະນາໃດ ຫຼືຫຍັງ ນັ່ງໄປ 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 ບໍ່ມີແນວອື່ນ ແຕ່ວ່າກາຍ ນີ້ເຮົານັ່ງຢູ່ຈັ່ງຊີ້ ກາຍສຳພັນກັບຫຍັງ ພວກພໍ່ພວກແມ່ເຮົາ? ກາຍະນະ ນີ້ ສຳຜັດກັບໂຜດຖະພະ ຄືເຢັນຮ້ອນອ່ອນແຂງ. ເຮົານັ່ງເຫິງໆ ຈາກຂອງນຸ້ມໆ ກໍຊິກາຍເປັນຂອງແຂງ ສຳຜັດກັນເປັນແນວໃດ? ເຈັບປວດ ທຸກຂະເວທະນາ. ຖ້າບໍ່ມີສະຕິ ເຈັບສອງຊັ້ນ ຮ່າງກາຍກໍເຈັບ ໃຈກໍເຈັບ. ນີ້ ເວລາປະພຶດປະຕິບັດ ເພິ່ນຈຶ່ງໃຫ້ມີສະຕິ. ນີ້ ອັນນີ້ລະຕົວພາໃຫ້ທຸກ ອີກອັນໜຶ່ງໃດ ໃນວົງຈອນປະຕິດຈະສະໝຸບບາດ ພວກພໍ່ພວກແມ່ເຮົາ ຜັດສະເປັນເຫດເປັນປັດໄຈໃຫ້ເກີດເວທະນາ ເວທະນາເປັນເຫດເປັນປັດໄຈໃຫ້ເກີດຕັນຫາ ສຸດທ້າຍກໍຈະນຳມາເຊິ່ງທຸກ. ແຕ່ຖ້າເຮົາປະພຶດປະຕິບັດ ມີສະຕິຢູ່ ກໍຈະຕັດສິ່ງເຫຼົ່ານີ້ໄດ້ ຄວາມທຸກກໍຈະບໍ່ມາກວນເຮົາ. ອັນນີ້ເນາະ. ເອົາລະເນາະ ທ້າຍທີ່ສຸດ ອາດຕະມາພາບກ່າວສິ່ງລະອັນພະລະນ້ອຍ ສົມຄວນແກ່ເວລາ. ທ້າຍສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນ ຄຸນທຳ ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງພວກເຮົາ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບ ປະກອບດ້ວຍທຳກັນເບິດທຸກຜູ້ທຸກຄົນເທີ້ນ.